ສະບາຍດີ, ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຂອງບ່າວລັດຄົນເດີນທາງ. ວິດີໂອນີ້ເດີນທາງມາໝູ່ບ້ານຫ້ວຍແຈງ ຊົນນະບົດແຫ່ງໜຶ່ງຂອງເມືອງເຊໂປນ ເຊັ່ນເກົ່າເຊັ່ນເຄີຍອີກຄັ້ງໜຶ່ງເນາະທຸກຄົນເນາະ. ພາພີ່ນ້ອງມາເບິ່ງວິຖີຊີວິດໃນຍາມແລ້ງ. ມາເຫັນເພິ່ນກຳລັງຕຳເຂົ້າຢູ່ຕອນນີ້, ກຳລັງຕຳເຂົ້າສານ ເອົາໄວ້ໜຶ້ງ ເອົາໄວ້ໝ່າກິນໃນຍາມມື້ແລງ ແລ້ວກະມື້ອື່ນເຊົ້າ. ນີ້ເປັນກຳມະວິທີທີ່ເຄີຍສືບທອດກັນມາຕັ້ງແຕ່ດຶກດຳບັນ. ໝູ່ບ້ານຍັງຄົງໃຊ້ວິທີການຕຳເຂົ້າແບບນີ້, ບາງຄົນກໍມີງົບປະມານ ແລ້ວກໍຊື້ໂຮງສີມາສີ, ບາງຄົນທີ່ປະຢັດງົບກໍໃຊ້ວິທີການຕຳ. ໂຕ່ງເອົາຂີ້ແກບເລີຍບໍ? ໄດ້ທັງຂີ້ແກບ ໄດ້ເຂົ້າປາຍກໍໄດ້ເນາະ, ເຂົ້າປາຍ ຂີ້ແກບ ຫ້ຳ ຫ້ຳມາແລ້ວ ເວົ້າຜິດພີ່ນ້ອງເອີຍ, ເກືອໄກ່ຫ້ຳກັບເຂົ້າປາຍ. ເປັນຕາສະອອນເພິ່ນຕຳເຂົ້າພີ່ນ້ອງເອີຍ, ສາມຄົນຊ່ອຍກັນ ກຸບກັບ ກຸບກັບ ກຸບກັບ. ໄດ້ສຸຂະພາບທີ່ດີ ເພາະວ່າອອກກຳລັງກາຍເດ້. ຜູ້ລະສອງຖົງ. ກິນບໍ່ແມ່ເຖົ້າ? ເອົາແມ່ເຖົ້າ. ຂອບໃຈ ຂອບໃຈ. ກິນຫຼິ້ນ. ໂອ້ຍ ຍັງມາຕອນ. ລຸຍຕໍ່. ເອົາອີຫຼ້າ ເອົາໄວ້ ເອົາຂະໜົມອີຫຼ້າ. ເປັນບໍ່ໂຕກະລະ? ໂຕກໍເປັນບໍ່ຕຳເຂົ້າ? ເປັນຄືກັນເນາະ. ໂອ້ ລູກຜູ້ໃດ? ລູກເຈົ້າບໍ່ແມ່ເຖົ້າ? ບໍ່. ຫຼານ? ຄົນບ້ານນີ້ ມາຫຼິ້ນຊື່. ຍັງອີກສອງເທື່ອແລ້ວບໍ່ນີ້ ຕຳນະ? ສອງສາມເທື່ອ. ມື້ລະຈັກເທື່ອຕຳເຂົ້ານີ້? ຈັກເທື່ອມື້ໜຶ່ງຕຳ? ຕຳຕະຫຼອດເລີຍ? ຕຳເຊົ້າຕຳແລງ. ຕອນເຊົ້າແລງເລີຍ. ເຊົ້າແລງ. ອໍ ສາມັກຄີກັນ ຄົນຄອບຄົວດຽວບໍ່ນີ້? ຄົນຢູ່ເຮືອນດຽວແລ້ວບໍ່ນີ້? ແມ່ນແລ້ວ. ອໍ ລູກສາວ ຈະເປັນລູກສາວບໍ່ ຫຼືລູກໃພ້? ລູກສາວ. ລູກສາວ. ເປັນເສື້ອແດງນີ້ເດ້ ລູກໃພ້ບໍ່ ຫຼືລູກສາວ? ລູກສາວເບິດ. ລູກສາວໝົດ. ອໍ ຂໍ້ດີຂອງການຕຳເຂົ້ານີ້ກໍໄດ້ຫຸ່ນດີ. ເບິ່ງແມ່ຫຸ່ນເພິ່ນພີ່ນ້ອງ ຫຸ່ນດີໆ ຫຸ່ນຈົນດີ. ສະໜຸກໂພດລະອ້ວນ. ສະໜຸກໂພດເລີຍ ໄດ້ອ້ວນລົງພຸງ. ອອກແຮງງານ ອອກກຳລັງກາຍໄປເດີ ຫຸ່ນດີ. ຂອບໃຈເດີ ບັດນີ້. ຕຳລະຟັດ ຟັດລະຕຳໄປເລີຍ ຈົນແກບອອກເບິດພີ່ນ້ອງເອີຍ. ຍັງເຫຼືອແຕ່ເຂົ້າສານເນາະ. ຈັ່ງວ່າມາແລ້ວກໍໜຶ້ງກິນໄດ້. ດົນແລ້ວບໍ່ໄດ້ມາທາງນີ້ພີ່ນ້ອງເອີຍ. ພາພີ່ນ້ອງເລາະເບິ່ງບັນຍາກາດພາຍໃນໝູ່ບ້ານ. ເປັນບ້ານຂອງພີ່ນ້ອງຊົນເຜົ່າບລູຕຣີ. ຖືວ່າບໍ່ຫ່າງຈາກຕົວເມືອງປານໃດ ປະມານ 4-5 ກິໂລແມັດ. ສະບາຍດີພໍ່ ເອົາຫຼານເນາະ. ເອີ ເອົາຫຼານ. ໂດຍ. ໂອ້ ງົວສອງໂຕນີ້ງາມເດ້. ເຂົ້າຄອກແລ້ວ. ງາມອີ່ຫຼີ ປ້າ ແດງຈຶ່ງເຄິ່ງເລີຍ. ສຸດຍອດ. ໄປໃສຜູ້ສາວສອງຄົນນະ? ໂດຍ ໂດຍ ເອົາເລີຍ ແຊບໆ. ໄປຊ່ອນປາບໍ່ ຫຼືຊ່ອນຮວກ? ໂອ້ ກະໂດດຂ້າມຮ່ອງເລີຍ. ໂດຍ ໂດຍ ເລີຍ ແຊບໆ. ໂອ້ ແລ່ນຮອດທົ່ງນາເລີຍ ຜູ້ສາວສອງຄົນ. ໄປອັນນັ້ນບໍ່ ໄປຊ່ອນຮວກບໍ່? ມາກິນເຂົ້າເດີ. ເອົາເລີຍ ແຊບໆ. ແກງຫຍັງ ອາຫານຫຍັງມື້ນີ້? ລາບປາ. ໂອ້ ລາບປາ ຄັກແລ້ວ. ກິນເຂົ້າແນມເບິ່ງວິວພຸ້ນ ແນມເບິ່ງທຳມະຊາດທົ່ງນາທົ່ງໄຮ່ ມັນກໍແຊບແລ້ວ ກິນເຂົ້າກໍສຸດຍອດແລ້ວ. ບັນຍາກາດຄົບ ແມ່ນເປັນພູຜາ ປ່າໄມ້ ທົ່ງນາ. ໂອ້ ມາແຕ່ຫາຟືນ. ສະບາຍດີເດີ. ໄກບໍ່ເຮືອນ? ຮອດແລ້ວ. ໄຟຟ້າ ອິນເຕີເນັດ ຖືວ່າມີໃນໝູ່ບ້ານນີ້ ສະບາຍສະດວກ. ເຖິງວ່າ ມາແຕ່ໄຮ່ພຸ້ນວັນນີ້ນະ. ແມ່ນ. ປາໂທ້ ໄກເຕີບເນາະ. ເຮືອນຄົວຢູ່ນີ້ ໄດ້ຂະໜົມມາຝາກ. ຂອບໃຈ. ໂດຍ ໂດຍ. ໂອ້ ສູງແທ້ເຮືອນຄົວວ່ານັ້ນນະ. ເຈົ້າ. ປາໂທ້ ໄປເລາະຫຼິ້ນນຳພຸ້ນ ຍ່າງເລາະໄປເລາະມາກໍເຈີອີ່ຫຼ້ານີ້ ເພິ່ນເກີດອຸບັດຕິເຫດໃນຊ່ວງ ໄດ້ບໍ່ 3 ເດືອນ ປະມານ 3 ເດືອນເນາະ 3-4 ເດືອນ. ບ່າວລັດເຫັນຕອນນັ້ນຊ່ວງຍາມໜາວ ຄືວ່າແລ່ນຫຼິ້ນໄລ່ຢອກກັນກັບໝູ່ແຫຼະ ພໍດີພະລານລົ້ມ ເກາະອັນນັ້ນ ລວດໜາມບັກຈັບພີ່ນ້ອງເອີຍ ແລະໄປປົວຮັກສາໄລຍະ 2-3 ເດືອນມານີ້ ແຕ່ວ່າຕານ້ອງເພິ່ນຍັງເປັນອັນນີ້ເລີຍນະ ຍັງແດງຢູ່. ຖາມນ້ອງເພິ່ນວ່າ ນ້ອງເພິ່ນວ່າບໍ່ໄດ້ເຈັບແລ້ວແມ່ນບໍ່ດຽວນີ້? ບໍ່ໄດ້ເຈັບແລ້ວ. ອໍ ແຕ່ວ່າເປັນອັນນີ້ເລີຍເນາະ. ເຈົ້າເຫັນຢູ່ບໍ່? ເຫັນຮຸ່ງຄັກຢູ່ບໍ່? ເບິ່ງນັ້ນນະ ເບິ່ງເຈັບອະ. ເຫັນຮຸ່ງຄັກ. ເຫັນຮຸ່ງຄັກຢູ່ເນາະ ແຕ່ວ່າຕາເປັນແນວນີ້ເລີຍພີ່ນ້ອງ ຍັງແດງຢູ່ ແລ້ວກະອັນສະພາບອັນນະ ສະພາບບໍ່ຄືເກົ່າວ່າຊັ້ນຊະ. ຄັນດີນີ້ກໍເປັນແບບນີ້ເລີຍໄດ໋ພີ່ນ້ອງເອີຍ ເພາະວ່າອັນນະ ເປືອກຂອງອັນນັ້ນ ອັນນັ້ນນະ ຄັນຊິວ່າລະກັນ ອັນປີ້ນອອກຫັ້ນນະ ເປືອກຕາທາງນອກບໍ່ ເຂົາເອີ້ນວ່າ ບ່າວລັດກໍບໍ່ເຂົ້າໃຈ ບ່ອນນັ້ນຂົນຕາຈັບຢູ່ຫັ້ນ ປີ້ນອອກ ແລ້ວກໍປີ້ນຂຶ້ນ ຄືຊີກເລີຍຫັ້ນນະ. ອັນຖ້າຫາກວ່າທ່ານໝໍໃດມີຈິດໃຈກະລຸນາ ຫຼືວ່າພີ່ນ້ອງທ່ານໃດຢາກຈະມາຊ່ວຍເຫຼືອ ປິ່ນປົວໃຫ້ນ້ອງໃຫ້ຫາຍດີ ກໍສາມາດມາຫາເພິ່ນໄດ້ເລີຍເດີ ຢູ່ບ້ານຫ້ວຍແຈງເກົ່າ ຫ້ວຍແຈງເກົ່ານີ້ເນາະ ແຈງໃໝ່ເນາະ ຫ້ວຍແຈງໃໝ່ ເມືອງເຊໂປນ ແຂວງສະຫວັນນະເຂດ ຫ່າງຈາກຕົວເມືອງມາ 4 ກິໂລແມັດ ມາຕາມຖະໜົນໝາຍເລກ 9 ໝູ່ບ້ານຕິດກັບຖະໜົນໝາຍເລກ 9 ເລີຍ ລົດເກັງ ລົດກະບະ ກໍມາໄດ້ສະບາຍ. ອັນນີ້ເພິ່ນເປັນແມ່ເນາະ ໂອ້ ເນາະ ຄາດຊິເປັນເນາະ ເສຍໂສມມາເລີຍອີ່ຫຼ້າ. ເຂົາໃຫ້ໄປໂຮງໝໍຕາ ແຕ່ບໍ່ໄດ້ເງິນ. ປະລາວໄວ້ແນວນີ້ແຫຼະ. ເພິ່ນໃຫ້ໄປໂຮງໝໍຕາ ແຕ່ ຕ່ວ່າບໍ່ມີເງິນ. ໂດຍ ໂດຍ. ອໍ. ບໍ່ມີເງິນໄປ ແລ້ວກໍປະລຳນີ້ແຫຼະ. ຕອນບາດເຈັບຕອນນີ້ນັ້ນໄປນີ້ບໍ່ ຄລີນິກບໍ່? ໄປໂຮງໝໍ. ໂຮງໝໍເມືອງ. ໂດຍ. ອໍ ເພິ່ນຫຍິບໃຫ້ຢູ່ບໍ່? ເພິ່ນຫຍິບໃຫ້ແລ້ວ ຫຍິບ ແຕ່ເຂົາວ່າຫຍິບແລ້ວ ຫຍິບສຳລອງເດີ ເຮົາບໍ່ເປັນຫຍິບ ເຂົາວ່າ. ອໍ ດີແທ້ລະ ເພິ່ນນັ້ນ ເພິ່ນແນະນຳໃຫ້ໄປໂຮງໝໍຕາ. ໂດຍ. ຢູ່ໃສໂຮງໝໍຕານີ້? ກໍຄືໂຮງໝໍສະຫວັນນັ້ນແຫຼະ ໂຮງໝໍເມືອງສະຫວັນ. ອໍ ຢູ່ໂຮງໝໍເມືອງສະຫວັນພຸ້ນ. ໂດຍ ໂດຍ ໂດຍ. ແຕ່ວ່າບໍ່ມີເງິນໄປ ກໍເລີຍປ່ອຍໃຫ້ດີເອງຕາມທຳມະຊາດແບບນີ້. ຕາສົງສານເນາະ. ໃຫຍ່ມານີ້ກໍອາດຈະຄວາມແດງ ອັດຕາການແດງນີ້ຊິລົດລົງ ແຕ່ວ່າຊົງຂອບຕານີ້ອາດຈະບໍ່ຄືເກົ່າເດ້ພີ່ນ້ອງເອີຍ ມັນຈະເສຍຊົງເລີຍ. ເວລາເນາະ ຕາສົງສານ. ດຽວບ່າວລັດຊິເອົາເງິນໃຫ້ຊື້ຂະໜົມເດີ. ບ່າວລັດກໍບໍ່ຈັກທາງຊິຊ່ອຍເນາະ. ອັນນີ້ຄ່ຳມາແລ້ວພີ່ນ້ອງເອີຍ ກ້ອງກໍຈັບພາບບໍ່ງາມປານໃດແຫຼະ. ດຽວຊິເອົາເງິນໃຫ້ແມ່ເພິ່ນ ໄວ້ໃຫ້ເພິ່ນຊື້ຂະໜົມໃຫ້ອີ່ຫຼ້າ. ຂອບໃຈ. ໂດຍ ໂດຍ. ຂອບໃຈ. ໂດຍ ດີໄວ້ເດີ ດີຊະເດີອີ່ຫຼ້າເດີ ໃຫ້ງາມຄືເກົ່າຕາເດີ ໃຫ້ຕາງາມຄືເກົ່າ. ດຽວບ່າວລັດໄປກ່ອນເດີ ວັນນີ້ເດີ. ຂອບໃຈເດີ. ໂດຍ ໂດຍ. ເອົາ ຜູ້ໃຫຍ່ໃຈດີທ່ານໃດຈິດໃຈກະລຸນາກະຢາກຈະຊ່ວຍເຫຼືອນ້ອງ ກະສາມາດຕິດຕໍ່ມາຫາພໍ່ແມ່ເພິ່ນກໍໄດ້ນີ້. ປະມານເທົ່າໃດວ່າປິ່ນປົວນີ້ ຄັນໄປໂຮງໝໍຕາ? 5 ລ້ານປາຍ. ປະມານ 5 ລ້ານປາຍເນາະ. ໂດຍ ໂດຍ. ເຈົ້າກໍບໍ່ມີເລີຍບໍ່ ງົວມີຫຍັງກະ? ບໍ່ມີ. ອໍ ຄັນມີງົວມີຫຍັງພໍໄດ້ຂາຍງົວນະ. ບໍ່ມີເລີຍເນາະ. ໂດຍ ໂດຍ. ອໍ ເຂົ້າກິນກໍບໍ່ໄດ້. ໂດຍ ໂດຍ. ໂອ້ ນີ້ເລີຍເຮືອນນີ້ເນາະ ເຮືອນຢູ່ນີ້ແມ່ນບໍ່? ມັນຍັງບໍ່ເຫຼືອແລ້ວ. ໂດຍ ອໍ ໄປຫາແທເຂົາ ຊື້ເຂົ້າ. ອໍ ໄປຫາຮັບຈ້າງ ໄປຊື້ເຂົ້າ. ໂດຍ ແຕ່ເຈົ້າບໍ່ໄດ້ມີນາບໍ່? ອໍ ເຮັດແຕ່ໄຮ່ບໍ່ ຫຼືວ່າແນວໃດ? ອໍ ໄຮ່ກໍໄຮ່ລະໜຶ່ງ. ເຮັດແຕ່ໄຮ່ເນາະ. ໂດຍ ໂດຍ. ລູກຈັກຄົນວະ ລູກທັງໝົດນະ? ສີ່ຄົນ. ລູກສີ່ຄົນ. ຜູ້ນີ້ກໍແມ່ນເນາະ ຜູ້ນ້ອຍໆ ຜູ້ສຸດທ້າຍ. ຜູ້ອ້າຍກໍພຸ້ນ. ອໍ ຜູ້ອ້າຍຢູ່ພຸ້ນ. ໂດຍ ໂອ້ ຕາສົງສານເນາະ. ກໍແມ່ນມີເງິນນີ້ກໍໄປປາດຄືນ ຜ່າຕັດຄືນນີ້ກໍໂອເຄດຽວນີ້ນະ. ເພາະວ່າບໍ່ທັນໄດ້ແກ່ເດ້ ອາຍຸບໍ່ທັນໄດ້ໃຫຍ່ ບໍ່ທັນໄດ້ເກີດນັ້ນ ເຂົາເອີ້ນວ່າອັນນັ້ນນະ ຍັງຢູ່ໃນກຳລັງຈະເລີນເຕີບໂຕຢູ່. ຜ່າຕັດຊ່ວງນີ້ກໍຍັງບໍ່ສາຍ ໄລຍະຊ່ຳບໍ່ເກີນ ແຕ່ນີ້ຫາບໍ່ເກີນ 2 ເດືອນ ຫຼື 3 ເດືອນ ຍັງຜ່າຕັດໄດ້ຢູ່ເນາະ. ໂອເຄ ຂອບໃຈເດີ ດຽວໄປເລາະບ້ານກ່ອນ. ໃຫ້ດີໄວໆ ໂອກາດໜ້າ ໂອກາດໃໝ່ຈະມາແວະຢ້ຽມຢາມໃໝ່. ຄັນວ່າມີຜູ້ໃຫຍ່ໃຈດີເພິ່ນຢາກຕິດຕໍ່ຫາ ແລ້ວແນວໃດເບີໂທ ເບີໂທຊື່ເຈົ້າ? ຕັກໂຕະກໍໄດ້. 309927. 0309927. 001. 001. ໂອເຄ ຕິດຕໍ່ຫາພໍ່ເພິ່ນເດີພີ່ນ້ອງເດີ ຄັນຢາກຊ່ວຍເຫຼືອ. ເອົາ ໂອເຄ ໄປແລ້ວເດີ ວັນນີ້ເດີ. ໂດຍ ໂດຍ ດີໄວໆ. ພີ່ນ້ອງເອີຍ ຂາດຊິເຈັບຊິເປັນ ໄລ່ຫຍອກກັນກັບໝູ່ ລົ້ມ ພະລາດລົ້ມ ແລ້ວເກາະໃສ່ໜາມໝາກຈັບ ໜາມໝາກຈັບລວດໜາມຮົ້ວນະ. ດຽວເຮົາໄປເລາະຫຼິ້ນໝູ່ບ້ານພີ່ນ້ອງເອີຍ. ອັນນີ້ອ່າງນ້ຳອັນນັ້ນເດ້ນີ້ ອ່າງນ້ຳລິນ ນ້ຳປະປາຫຍັງນີ້ແຫຼະສັກຢ່າງ. ໂອ້ ຄົນຫຼິ້ນກິລາເຕັມເລີຍ. ຕະກໍ້ປະຈຳໝູ່ບ້ານ. ຫຼິ້ນໝາກຫຍັງລະ? ໝາກຫຍັງນີ້? ໝາກກໍກັນ. ໂອ້ ເກີບກອງຢູ່ພຸ້ນວັນນີ້ເນາະ ກອງໄວ້ຕ່າງຫາກ. ດຽວມາທາງນີ້ບັດນີ້ ມາເບິ່ງຄຸ້ມເບິ່ງລຸ່ມ. ຫຼາຍຄົນກໍໄດ້ເຮັດຫ້ອງນ້ຳຫ້ອງໃນໃສ່ແລ້ວເດ້. ເອົານ້ອງ ວ່າ ເອື້ອຍກັບນ້ອງນີ້ ນ້ອງເຈົ້າບໍ່ນີ້? ເອື້ອຍກັບນ້ອງນີ້ຢາກວ່າສ່ຳກັນເລີຍ. ເຈົ້າລະໄປເບິ່ງເຂົາຕຳເຂົ້າເມື່ອກີ້ແມ່ນບໍ່? ບ່າວລັດເອົາຂະໜົມໃຫ້ເພິ່ນສອງອັນນັ້ນເມື່ອກີ້ນີ້. ເອົານ້ອງອີກອັນນັ້ນ. ເອົາບໍ່ຂະໜົມ? ຫຼັງບ້ານຂ້າເອົານ້ອງ. ນ້ອງແກ້ວບໍ່ ແມ່ນບໍ່? ໃບເຕີຍ. ບໍ່ ຊື່ເຈົ້າຫັ້ນນະ ລືມແລ້ວ. ນ້ອງຫຍັງວະ? ແຖວ. ຂຽວ. ແຖວ. ແຖວ ນ້ອງແຖວ. ເອົາຂະໜົມໃຫ້. ເດີ. ເພິ່ງແລ້ວບໍ່ໄດ້ມາ. ເອົານ້ອງມື້ນີ້ເນາະ ລ້າງຖ້ວຍລ້າງຫຍັງແລ້ວແຫຼະ ຮຽບຮ້ອຍ. ເອົາໃຫ້ອີກອັນນີ້. ມາແຕ່ໃສ? ຫາເຫັດ. ກຳລັງມາຢູ່ບ້ານຍ່າ ມາເອົາເຫັດ. ໄດ້ຫຼາຍ? ໄດ້ຫຼາຍພໍຂາຍ. ໂອ້ ຈົນພໍຂາຍພຸ້ນນະ. ເຫັດຫຍັງນະ? ເຫັດຂົມ. ເຫັດຂົມ. ໂອ້ ເຫັດຂົມໄມ້ວິກຫັ້ນບໍ່? ຈ້ະ. ອໍ ໄດ້ຈັກໂລປະມານເບິ່ງ? ປະມານ 3-2 ໂລ ພໍໄດ້ເປັນເປົາ. ໂອ້ ຫຼານໄດ້ແຕ່ອັນນັ້ນຖົງດຽວ ກະໄດ້ 50. ໂອ້ 90. ໄປໄກບໍ່? ໄປຫາໄກບໍ່? ໄກ. ປາໂທ້ ຍ່າງເອົາ ບໍ່ມີລົດ. ໂອ້ຍ ລາວໄຫ້ແລ້ວ. ອໍ ໂດຍ ໂດຍ ໂດຍ. ເອົານ້ອງ. ຜູ້ໃດຢາກກິນຂະໜົມລະເອົານ້ອງເດີ. ຊ່ວງປະມານ 2-3 ເດືອນກ່ອນ ບ່າວລັດເຄີຍມາສຳພາດນ້ອງແຖວເພິ່ນໜຶ່ງເທື່ອ ໂອ້ ສອງເທື່ອ. ຕອນນັ້ນເຫັນນ້ອງເພິ່ນກຳລັງເຮັດວຽກຕຳເຂົ້າ ຕັກນ້ຳ ລ້າງຖ້ວຍ ຫົດຜັກ ເຮັດໄດ້ທຸກຢ່າງນະ ຫາຢູ່ຫາກິນຕາມປ່າ ແບກຟືນມາ ແລ້ວກໍເຮັດຢູ່ເຮັດກິນໃນເຮືອນ. ຜູ້ຍິງໂຕເລັກໆ ຫາກຮູ້ວຽກຮູ້ງານແລ້ວເດ້ພີ່ນ້ອງເອີຍ ເຮັດໄດ້ໝົດທຸກຢ່າງນະ. ຍັງບໍ່ໄດ້ລ້າງ ກຳລັງເອົານ້ອງ. ມື້ນີ້ຍັງບໍ່ໄດ້ລ້າງຖ້ວຍ? ເຈົ້າ ຍັງເອົານ້ອງແມ່ໄປຕັກນ້ຳກິນ. ໂອ້ ແມ່ໄປຕັກນ້ຳກິນ. ນ້ຳຍັງໃສຢູ່ບໍ່ ນ້ຳມາ? ໃສ ນ້ຳອອກດິນ. ໂອ້ ຕັກຢູ່ພຸ້ນເນາະ ເພິ່ນໄປຕັກຢູ່ປ່າ ນ້ຳລິນ. ບ່ອນເກົ່າຫັ້ນບໍ່? ບ່ອນລານຕັກນະ ມັນແຫ້ງແລ້ວ. ແຫ້ງແລ້ວ ຢູ່ທົ່ງນານະ. ເຈົ້າ. ໄປເອົານ້ຳລິນຢູ່ໃສບັດນີ້ນະ? ເອົາພຸ້ນ ຢູ່ໄຮ່ເຂົາພຸ້ນ. ອໍ ຢູ່ໄຮ່ອີກ. ເຈົ້າ. ປາໂທ້ ເຮືອນນ້ອງເພິ່ນຍັງຕຳເຂົ້າຢູ່ເດ້. ອໍ ຄົກເລີ່ມແມບ ຈົນໂກນລົງເລີຍ. ຕຳດຸຈົນໂກນລົງເລີຍຄົກເນາະ. ຕຳຕະຫຼອດ. ໂດຍ. ໂອ້ ອັນນ້ອງເພິ່ນໄປຕັກນ້ຳຫັ້ນ ຢູ່ອັນແຄມໄຮ່ພຸ້ນ ບັດແຄມໄຮ່ຢູ່ພຸ້ນ ຢູ່ເທິງເດ້ ກາຍທົ່ງນາໄປພຸ້ນອີກ. ມັນມີສອງຈຸດເອົານ້ຳນະ ນ້ຳດື່ມ ລ້າງຖ້ວຍແລ້ວ. ໂດຍ ໂດຍ. ອັນນີ້ກິນໄດ້ບໍ່ລະ? ຜັກສະໄລເນາະ ກິນໄດ້ແມ່ນບໍ່? ເຈົ້າ ເອົາໄວ້ກິນກັບໜໍ່ໄມ້. ກິນກັບໜໍ່ໄມ້. ເຈົ້າ. ຂົມໆເດ້ເນາະ. ເຈົ້າ. ພຸ້ນນະ ອັນນີ້ອີ່ຫຼ້າຕົ້ມຫຍັງ? ອັນນັ້ນນະ ຕົ້ມເຫັດ ອັນນັ້ນເຫັດທີ່ຫຼານໄປເອົານັ້ນ. ຕົ້ມເຫັດທີ່ຫຼານໄປເອົານັ້ນ. ເຈົ້າ. ເຫັດຂົມ ເຫັດໄມ້ຢູຄາ ເກີດຕາມປ່າໄມ້ຢູຄາ. ເຂົາເອົາເປັນເປົາ. ໂອ້ ມີລົດຊາດຂົມ. ເຂົາໄປພຸ້ນ ເຂົາຂຶ້ນພູກໍໄດ້ຫຼາຍ. ໂອ້ ເຂົາຊື້ໂລເທົ່າໃດດຽວນີ້? ໂລ 15 ລົງເລີຍ. ໂລໜຶ່ງ 15. ເຈົ້າ. ລົງແລ້ວເນາະ. ແຕ່ກີ້ລະເທົ່າໃດແຕ່ກ່ອນ? ແຕ່ກ່ອນມັນບໍ່ໄດ້ໄປ ກຳລັງໄປ. ອໍ ຍາກ ພຸ້ນຂຶ້ນພູໄກ. ຢູ່ໃສ? ຢູ່ພູໄປຫາໜໍ່ໄມ້. ໂອ້ ຢູ່ພູພຸ້ນ ໄປຫາໜໍ່ໄມ້ກັບຍ່າມື້ວານນີ້. ເຈົ້າ. ຈັກຄົນ? ສອງຄົນ ຢູ່ເຮືອນຍ່າ ເອົາເຫັດກໍບໍ່ມີອາຫານ ກໍເລີຍໄປຫາໜໍ່ໄມ້. ອໍ ຢູ່ພູພຸ້ນ ປາໂທ້ ມາແລ້ວໄປຂາຍບໍ່ ຫຼືກິນເອງ? ກິນ ຂາຍແລ້ວບໍ່ມີອາຫານ. ລ້າງຖ້ວຍແຫຼະ. ນ້ຳກິນແມ່ນຜູ້ໃດໄປຕັກມື້ນີ້? ມື້ນີ້ນະແມ່ພາໝູ່ ໝູ່ໄດ້ນ້ຳກິນແລ້ວກໍຢ້ານໄປຄົນດຽວ. ອໍ ກໍເລີຍໃຫ້ແມ່ໄປ. ບໍ່ມີຜູ້ໄປ. ເຈົ້າ. ບໍ່ມີໝູ່ໄປ. ເຈົ້າ. ເລີຍຢ້ານ ເລີຍໃຫ້ແມ່ໄປ. ເຈົ້າ ເລີຍຫຼານເອົານ້ອງ. ແມ່ນກາຍທົ່ງນາໄປພາກພຸ້ນບໍ່ ບ່ອນຕັກນ້ຳນະ? ກາຍທົ່ງນາຕອນນັ້ນ ຢູ່ແຄມໄຮ່ຫັ້ນ. ເຈົ້າ ເດີນໄປ ເດີນ. ໂອ້ ເຕີບ ຍ່າງໄປໄກເຕີບ. ເຈົ້າ ເຂົາຂຸດກັນ ຕອນນັ້ນນະ ພຸ້ນໄປຕັກນ້ຳບໍ່ພຸ້ນ. ອໍ ອັນນີ້ລະ ນ້ຳບໍ່ເຂົາເຮັດນາກໍເລີຍຂຸດ ບໍ່ໄດ້ຕັກ. ອໍ ຕອນນັ້ນນະ ເດັກນ້ອຍໄປແຕ່ເດັກນ້ອຍ ຜີຫຼອກວິ່ງ ຢ້ານ. ມີຜີຫຼອກອີກ? ເຈົ້າ. ຢ້ານ ຢ້ານຜີຫຼອກ. ເຈົ້າກໍຢ້ານເສີຍເນາະ. ແລ້ວບໍ່ບັດນີ້? ແລ້ວ ຮຽບຮ້ອຍ. ຊ່ອຍແມ່ອັນນັ້ນອີກ. ຊ່ອຍແມ່ເຮັດຫຍັງ? ເກັບເຄື່ອງ. ເຈົ້າ. ໂອ້ ຊ່ອຍແມ່ເກັບເຄື່ອງນ້ອງ. ມື້ນີ້ຝົນບໍ່ໄດ້ຕົກເລີຍບໍ່ລະ? ຄັນວ່າຝົນຕົກກໍໄປຫາໜໍ່ໄມ້. ອໍ ຫາໜໍ່ໄມ້ຂາຍ. ຫາໜໍ່ໄມ້ຂາຍ. ເຈົ້າ. ໜໍ່ໄມ້ອອກຫຼາຍແລ້ວບໍ່? ອອກແລ້ວກໍໝົດເຂົາເອົາ ໜໍ່ໄມ້ ໜໍ່ໄມ້ຂາຍ ໜໍ່ໄມ້ ໜໍ່ໄມ້ເຂົາເຜົາ ເຜົາກໍໄດ້. ໂອ້ ພາພີ່ນ້ອງ. ຄັນໄດ້ໜໍ່ໄມ້ອີ່ຫຼ້າໄປຂາຍຢູ່ໃສ? ນີ້ລະ ໄປຂາຍຢູ່ຕະຫຼາດ ແຕ່ຫຼານບໍ່ໄດ້ໄປຂາຍ ຝາກເອົາ. ຝາກເອົາ. ເຈົ້າ. ຝາກນຳຜູ້ໃດ? ຝາກນຳປ້າ. ອໍ ຝາກນຳນ້າສາວ. ໃຫ້ປ້າກັບນ້າສາວໄປຂາຍໃຫ້. ເຈົ້າ. ຄັນບໍ່ມີໃຜຝາກກະກິນ. ຄັນໄປກະກິນເອົາ. ໂດຍ ຄັນບໍ່ມີບ່ອນຝາກລະກິນເອງ. ເຈົ້າ. ໄປທົ່ວທີບ ໄດ້ຖົງດຽວກະຍາກ ບາດໝົດ. ອໍ ອີ່ຫຼ້າຄືບໍ່ໄປຂາຍເອງ? ອີ່ຫຼ້າບໍ່ໄດ້ໄປຂາຍເອົານ້ອງ ແມ່ກໍຢູ່ເຮືອນ. ອໍ ຂາຍເອົານ້ອງ. ກັບແມ່. ລ້ວກໍເອົານ້ອງຄືເກົ່າ. ເອົານ້ອງຄືເກົ່າ. ເຈົ້າ. ໂອ້ ພໍແລ້ວແຕ່ເຮັດວຽກແລ້ວກໍໄປໃສ່ໝ້ອງອີກ. ອໍ ອັນນີ້ເຮືອນອີ່ຫຼ້າເນາະ. ເຈົ້າ. ເອົາ ບ່າວລັດເອົາເງິນໃຫ້ຊື້ຂະໜົມ. ຂອບໃຈເດີ ໃຫ້ລ່ຳໃຫ້ລວຍເດີ. ໂດຍ ໂດຍ ໂດຍ. ເຈົ້າ. ເອົ້າ ຊື້ຂະໜົມເດີ. ເຈົ້າ ຂອບໃຈ ໃຫ້ລ່ຳໃຫ້ລວຍ. ໂດຍ ໃຫ້ໂຊກ ໂດຍ ດີຕະຫຼອດໄປເດີ. ໂດຍ ດຽວບ່າວລັດກັບແລ້ວເດີ ມື້ນີ້ເດີ. ເຈົ້າ ຢູ່ດີມີແຮງ. ບາຍບາຍ ເດີນທາງປອດໄພເດີ. ໂດຍ ມີໂອກາດຊິມາຢ້ຽມອີ່ຫຼ້າ ຊິມາຢ້ຽມຢາມອີ່ຫຼ້າໃໝ່ເດີ. ເຈົ້າ ເດີ. ບາຍບາຍ. ຢ້ານ ຢ້ານເນາະ. ເອົາ ທຸກຄົນເອີຍ ຄ່ຳພໍດີ. ບັນຍາກາດທົ່ງໄຮ່ທົ່ງນາຍາມຄ່ຳ ຄັກອີ່ຫຼີ. ໂອ້ ໝູ່ບ້ານ. ປາດຄັນນາອ້າຍ. ໂອ້ ດິນຊາຍເນາະ. ປູ້ ນ້ຳມາແຮງໆ ໄປເບິດແລ້ວຄັນນາເຈົ້າເດ້. ຕາມມັນເນາະ ປາດໃໝ່ອີກ. ໝາກເຂົ້າງາມເດ້ ຂີ່ລົດກາຍແຕ່ລະເທື່ອເດ້ ແນມເບິ່ງພີ່ນ້ອງເອີຍ ກ່ຽວກຸບແຕ່ລະປີນີ້. ທົ່ງນາຕີນບ້ານກໍສຸດຍອດແລ້ວ. ປີນີ້ຝົນຫຼາຍເດ້. ເສຍໄປຖົມພື້ນເຮືອນ ຖົມນັ້ນຄັກແລ້ວນີ້ ສາຍເປີນ. ໂອ້ ບໍ່ມີຫຍັງມາຝາກ ເອົາຂະໜົມຍຳລິນ. ເອົາໄປ. ສອນແຕ່ເຂົ້າງາມແຫຼະ ແຕ່ລະປີເດ້ ປ້າ ແນມເບິ່ງຂຽວກຸບ. ຕິດຕາມເສັ້ນທາງການເດີນທາງຂອງບ່າວລັດໄດ້ໃນຄລິບຖັດໄປເນາະ. ສຳລັບຄລິບວິດີໂອນີ້ ຈົບຄລິບໄວ້ພຽງສ່ຳນີ້ ລາທຸກຄົນໄປກ່ອນ. ສຳບາຍດີ ບາຍບາຍ.